ນັ່ງສະມາທິເນາະ ໄຫວ້ພະແລ້ວ ແລ້ວກໍນັ່ງສະມາທິ ເພື່ອຝຶກຈິດຝຶກໃຈຂອງເຮົາ ໃຫ້ມີສະຕິຫາຍໃຈເຂົ້າ ໃຫ້ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າກໍຮູ້ ເມື່ອຫາຍໃຈອອກກໍຮູ້ ທຳຄວາມສຶກສາຢ່າງນີ້ ເຮົາກຳນົດຈິດຢູ່ກັບລົມຫາຍໃຈເຂົ້າ ເຮົາຝຶກຫຼາຍກໍຍ່ອມມີອານິສົງຫຼາຍ. ອັນນີ້ຄືບຸນຄືກຸສົນ ເມື່ອເຮົາປະຕິບັດ ເຮົາຍ່ອມທຳຄວາມເຂົ້າໃຈ ຍ່ອມທຳຄວາມພໍໃຈໃຫ້ເກີດຂຶ້ນ ຍ່ອມພະຍາຍາມປາລົບຄວາມພຽນຕະຫຼອດຕະຫຼອດ ປະຄອງຕັ້ງຈິດໄວ້ ເພື່ອຈະໃຫ້ອະກຸສົນທຳອັນເປັນບາບທີ່ຍັງບໍ່ເກີດ ບໍ່ໃຫ້ເກີດຂຶ້ນນະ ບາບອັນໃດບໍ່ໃຫ້ເກີດ ມັນຈະເກີດຂຶ້ນ ບໍ່ໃຫ້ເກີດຂຶ້ນນະ ຍ່ອມທຳຄວາມພໍໃຈໃຫ້ເກີດຂຶ້ນ ຍ່ອມພະຍາຍາມປາລົບຄວາມພຽນ ປະຄອງຕັ້ງຈິດໄວ້ ເພື່ອລະອະກຸສົນທຳອັນເປັນບາບ ອັນນີ້ເກີດຂຶ້ນແລ້ວ ນີ້ເກີດຂຶ້ນແລ້ວເນາະ ບາບທີໜຶ່ງ ບາບທີ່ຍັງບໍ່ທັນເກີດ ບໍ່ໃຫ້ມັນເກີດຂຶ້ນອີກ. ສອງ ບາບທີ່ມັນເກີດຂຶ້ນແລ້ວເນາະ. ສາມ ຍ່ອມທຳຄວາມພໍໃຈໃຫ້ເກີດຂຶ້ນ ຍ່ອມພະຍາຍາມປາລົບຄວາມພຽນ ປະຄອງຕັ້ງຈິດໄວ້ ເພື່ອຈະໃຫ້ອະກຸສົນທຳທີ່ຍັງບໍ່ເກີດໃຫ້ເກີດຂຶ້ນ. ຍ່ອມພະຍາຍາມຄວາມພໍໃຈໃຫ້ເກີດຂຶ້ນ ຍ່ອມພະຍາຍາມປາລົບຄວາມພຽນ ປະຄອງຕັ້ງຈິດໄວ້ ເພື່ອຄວາມຕັ້ງຢູ່ ຄວາມບໍ່ລືມເລືອນ ບໍ່ຫຼົງລືມ ຄວາມງອກງາມຍິ່ງຂຶ້ນ. ເຮົາພິຈາລະນາໃນການຮ່າງກາຍຂອງເຮົາ ຝຶກຈິດຝຶກໃຈຂອງເຮົາໃຫ້ສະບາຍ ນັ່ງໃຫ້ສະບາຍ ບາບທີ່ຍັງບໍ່ເກີດ ບໍ່ໃຫ້ມັນເກີດຂຶ້ນ ບາບທີ່ມັນເກີດຂຶ້ນແລ້ວກໍປ່ອຍມັນຜ່ານໄປເນາະ ແຕ່ບໍ່ໃຫ້ມັນເກີດຂຶ້ນອີກ ບໍ່ທຳໃຫ້ມັນເກີດຂຶ້ນອີກ. ຕໍ່ໄປກໍຕັ້ງຈິດຕັ້ງໃຈນັ່ງສະມາທິພາວະນາເນາະ.